ແຕ່ວ່າຄວາມບໍ່ປະໝາດ ພະພຸດທະເຈົ້າຕັດວ່າເປັນຍອດທຳ ເປັນຍອດແຫ່ງທຳທັງຫຼາຍເທົ່ານັ້ນ. ຄວາມບໍ່ປະໝາດນີ້ເປັນຍອດທຳທັງຫຼາຍ ເປັນຍອດແຫ່ງທຳທັງຫຼາຍ. ຍອດທຳກໍຄືຄວາມບໍ່ປະໝາດ ຄວາມບໍ່ປະໝາດກໍຄືສະຕິ ມີສະຕິຢູ່ປະຈຳ ບໍ່ປ່ອຍສະຕິໃຫ້ເລາະເລືອນ ບໍ່ປ່ອຍສະຕິໃຫ້ໄປຕາມອາລົມຂອງກາມະຄຸນ ບໍ່ໄປຕາມຮູບ ສຽງ ກິ່ນ ລົດ ສຳຜັດເຫຼົ່ານີ້. ເພິ່ນບອກວ່າ ຄວາມບໍ່ປະໝາດນີ້ ພະພຸດທະເຈົ້າຕັດທຸກໆວັນ ບໍ່ເຄີຍມີມື້ໃດທີ່ພະພຸດທະເຈົ້າບໍ່ໄດ້ຕັດ. ຕະຫຼອດ 45 ພັນສາ ພະພຸດທະເຈົ້າຈະຕັດຄຳນີ້ກັບພະພິກຂຸທັງຫຼາຍ ຕັດວ່າ ອັບປະມາເທນະ ສຳປາເທຖະ ທ່ານທັງຫຼາຍຈົ່ງຍັງກິດທັງປວງໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ຕັດແບບນີ້ທຸກມື້ ທຸກມື້ ຕະຫຼອດ 45 ພັນສາ ແລ້ວໃນມື້ທີ່ຈະປະລິນິບພານ ມື້ເພິ່ນຈະປະລິນິບພານ ເພິ່ນກໍໄດ້ຕັດຄຳນີ້ເປັນມື້ສຸດທ້າຍ ເປັນປັດຊິມະໂອວາດ ເຕືອນເປັນຄັ້ງສຸດທ້າຍວ່າ ທ່ານທັງຫຼາຍ ຍັງກິດທັງປວງໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ກິດທັງປວງຄືຫຍັງລະ? ເຮົາຈະບໍ່ວ່າການປະພຶດສິນປະພຶດທຳກໍໄດ້ ບໍ່ວ່າໄຕສິກຂາກໍໄດ້ ຫຼືວ່າມີສະຕິກໍໄດ້ເນາະ ແຕ່ວ່າເພິ່ນເນັ້ນສະຕິນະ. ມີສະຕິ ບໍ່ໃຫ້ປະໝາດ ມີສະຕິຢູ່. ເພິ່ນອຸປະມາເນາະ ຮອຍຕີນຂອງສັດໃນໂລກນີ້ກະລວມລົງໃນຮອຍຕີນຊ້າງ ກໍຄືວ່າບໍ່ໃຫຍ່ເກີນຕີນຊ້າງ ຫຍໍ້ລົງໃນຕີນຊ້າງໝົດ. ໝາຍຄວາມວ່າຕີນຊ້າງນະເປັນຕີນທີ່ໃຫຍ່ທີ່ສຸດ. ແລ້ວກໍເວົ້າເລື່ອງທຳ ກໍຄວາມບໍ່ປະໝາດນີ້ເປັນໃຫຍ່ ເປັນໃຫຍ່ກວ່າທຳທັງຫຼາຍ. ໝາຍຄວາມວ່າພະໄຕປິດົກນີ້ນະ 84,000 ພະທຳມະຂັນນີ້ ທີ່ພະພຸດທະເຈົ້າໄດ້ຕັດມາ 45 ພັນສາ ລວມລົງໃນຄວາມບໍ່ປະໝາດໂຕດຽວ. ໂອ້ ຖືວ່າຫຍໍ້ເນາະ ຫຍໍ້ ເພິ່ນຫຍໍ້ໃຫ້ສຸດໆ. ຖ້າຜູ້ໃດໄດ້ເອົາພະພຸດທະພົດບົດນີ້ໄປໄວ້ໃນຈິດໃນໃຈ ອັບປະມາເທນະ ສຳປາເທຖະ ທ່ານທັງຫຼາຍຈົ່ງຍັງກິດທັງປວງໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ເພິ່ນບໍ່ໃຫ້ປະໝາດ ກໍໝາຍຄວາມວ່າໃຫ້ຕັ້ງຈິດຕັ້ງໃຈປະພຶດປະຕິບັດທຳຢູ່ເລື້ອຍໆ. ປະຕິບັດທຳທາງກາຍ ປະຕິບັດທຳທາງວາຈາ ປະຕິບັດທຳທາງໃຈ. ເຮັດວຽກຢູ່ກໍມີສະຕິໃນການເຮັດ, ເວົ້າຢູ່ກໍມີສະຕິໃນການເວົ້າ, ໃນຂະນະເຮົາສູດມົນໄຫວ້ພະ ໃນການເທດ ໃນການເວົ້າຈາ ກໍໃຫ້ມີສະຕິກຳກັບໄປ. ມີສະຕິໃນທາງໃຈກໍຄືກຳນົດອາລົມກຳມະຖານ, ກຳນົດລົມຫາຍໃຈກໍດີ, ກຳນົດອິລິຍາບົດສີ່ກໍໄດ້, ກຳນົດກາຍອາການ 32 ກໍໄດ້ເນາະ, ແລ້ວແຕ່ຈະກຳນົດ. ຄືປະຕິບັດທຳທາງກາຍ ວາຈາ ໃຈນັ້ນເອງ. ໃຊ້ສະຕິໃນການເຮັດວຽກ ເຮັດງານທົ່ວໄປ, ໃຊ້ສະຕິໃນການເວົ້າ, ໃຊ້ສະຕິໃນການຄິດນຶກເນາະ. ນີ້ຈັ່ງຊີ້. ສະນັ້ນນະ ຖ້າຜູ້ໃດໄດ້ເອົາພະພຸດທະໂອວາດໂຕນີ້ມາໄວ້ໃນໃຈ ແລະ ປະພຶດຕາມໂຕນີ້ເນາະ, ຖືວ່າໄດ້ປະພຶດຕາມໂອວາດພຸດທະເຈົ້າແລ້ວ. ຜູ້ທີ່ບໍ່ປະໝາດຫັ້ນນະ ບັນລຸທຳນັບບໍ່ໄດ້ ນັບບໍ່ໄດ້. ຂໍຢ່າງດຽວວ່າຢ່າປະໝາດ. ຄົນບໍ່ປະໝາດສາມາດບັນລຸທຳໄດ້ຕະຫຼອດເວລາ. ຜູ້ມີສະຕິຢູ່ບັນລຸທຳໄດ້ຕະຫຼອດເວລາ. ການປະພຶດທຳ ປະຕິບັດທຳມີສະຕິນີ້ ເພິ່ນວ່າສາມາດຫຍໍ້ສັງສາລະວັດລົງໃຫ້ສັ້ນລົງ. ສັງສາລະວັດນີ້ຍືດຍາວຄາວເຍີ້ນເນາະ, ຍືດຍາວ ບໍ່ມີກຳນົດ ບໍ່ມີກົດເກນ. ພະເຈົ້າໄດ້ຕັດໄວ້ໃນອະນາມະຕັກຂະສູດ. ພິກຂຸທັງຫຼາຍ, ສັງສາລະວັດນີ້ບໍ່ມີເບື້ອງຕົ້ນ, ກຳນົດບໍ່ໄດ້, ເບື້ອງຕົ້ນກໍກຳນົດບໍ່ໄດ້, ເບື້ອງປາຍກຳນົດບໍ່ໄດ້. ບໍ່ມີຜູ້ໃດກຳນົດສັງສາລະວັດນີ້ໄດ້. ເຫັນບໍ່ລະ? ຍາວ. ສັງສາລະວັດນີ້ຍາວ, ເພາະມັນເປັນຫຍັງຄ່ອຍຍາວ? ເຮົາມາເບິ່ງດູ. ເພາະວ່າເກີດມາບໍ່ເກີດຊື່ໆເດ້. ເກີດມາສ້າງກຳໃໝ່ ຊົດໃຊ້ກຳເກົ່າ ຫຼືວ່າຊົດໃຊ້ກຳເກົ່າມາສ້າງກຳໃໝ່ຢູ່ເລື້ອຍໆ. ມັນເລີຍບໍ່ຈົບ, ມັນບໍ່ຈົບ, ເຮັດຈັ່ງຊີ້ນະ. ບໍ່ມີຈົບ ມື້ຈົບດອກ. ເຮັດຈັ່ງໃດກໍບໍ່ຈົບ. ເຮັດຊິໄປໃຊ້ກຳໃຫ້ມັນໝົດ ມັນບໍ່ເບິດ ມັນບໍ່ເບິດ ມັນຕໍ່ຢູ່ເລື້ອຍໆ. ເອົາກຳໃໝ່ຕໍ່ກຳເກົ່າ ກຳເກົ່າຕໍ່ກຳໃໝ່ ມັນບໍ່ຈົບ ມັນບໍ່ເບິດ. ສະນັ້ນລະຕ້ອງຕັດມັນ ຕ້ອງຕັດມັນດ້ວຍການປະຕິບັດທຳນີ້ແຫຼະ ຕັດມັນ. ໃນຂະນະທີ່ເຮົາມີສະຕິຢູ່ ເຮົາຕັດກິເລດໄດ້ບໍ່ລະ? ຕັດໄດ້ ເປັນຕະຖັງຄະປະຫານຊົ່ວຂະນະ. ໃນຂະນະທີ່ເຮົາມີສະມາທິ ສະມາທິຂັ້ນຊານເນາະ ກໍສາມາດຕັດກິເລດໄດ້ເປັນຕະຖັງຄະປະຫານ ແລ້ວກະວິກຄຳພະນະປະຫານ ຍາວເດ້ເນາະ ຍາວຕາມກຳນົດຫັ້ນແຫຼະ ຕາມກຳນົດທີ່ເຮົາຢູ່ໃນຊານໄດ້ຫັ້ນລະ. ຢູ່ໃນຊານມື້ໜຶ່ງກໍແມ່ນຂົ່ມໄດ້ມື້ໜຶ່ງ ລະແບບຂົ່ມ. ວິກຄຳພະນະແປວ່າຂົ່ມ ຄືເອົາຫີນເຕັງຫຍ້າໄວ້ນະ. ບັດນີ້ນີ້ຍັງມີປະຫານແບບໜຶ່ງທີ່ວ່າຂາດເລີຍເນາະ ສະມຸດເສດຕະປະຫານ ຄືວ່າຕັດກິເລດໄດ້ແບບຂາດເລີຍ. ເພິ່ນອຸປະມາເໝືອນຕົ້ນໄມ້ ເຮົາເດັດໃບກະປົງ ເຮົາຕັດງ່ານ້ອຍກະປົງ ຫັນງ່າໃຫຍ່ກະປົງ ຕັດລຳຕົ້ນກໍຍັງປົງອີກຢູ່. ນີ້ ເຮັດແນວໃດລະ? ຂຸດຮາກແກ້ວ ຕັດຮາກແກ້ວມັນຊະ ຕັດຮາກຖອນໂຄນມັນຊະ ຈົບໄປ ເປັນຈັ່ງຊີ້. ສະນັ້ນ ຕະຖັງຄະປະຫານກໍມັນເໝືອນກັບຕັດງ່າເນາະ ວິກຄຳພະນະປະຫານກໍເໝືອນຕັດລຳຕົ້ນ ສະມຸດເສດຕະປະຫານເໝືອນຕັດຮາກແກ້ວ ແບບນີ້. ບັດນີ້ການທີ່ປະຕິບັດນີ້ມັນຄ່ອຍໆໄປຕາມລະດັບເດ້ ໄປຕາມລະດັບເດ້. ການປະຕິບັດເຮົາມີສະຕິຢູ່ເລື້ອຍໆ ມີສະມາທິຢູ່ເລື້ອຍ ກໍເທົ່າກັບວ່າເຮົາກຳຈັດກິເລດໄປເທື່ອລະຂະນະ ຂະນະ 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 ຂະນະໄປ ນີ້ ກິເລດມັນກໍເບົາບາງເນາະ ເບົາບາງລົງໄປ ລົດລົງໄປ. ເຮົາບໍ່ຮູ້ດອກ ເຮົາບໍ່ສັງເກດກໍບໍ່ຮູ້ວ່າກິເລດເຮົາເບົາບາງ. ຢາກຈະໃຫ້ທ່ານທັງຫຼາຍໄດ້ເຂົ້າໃຈອຸປະມາເນາະ ເໝືອນເຮົາກິນຢາ ເຮົາເປັນໄຂ້ ເປັນໄອ ເປັນຫຍັງກໍແລ້ວແຕ່ ມີໂລກປະຈຳຕົວ ເຮົາກິນຢາ ກິນຢາກໍຮູ້ສຶກວ່າທຸເລົາເບົາບາງ ເບົາເນື້ອເບົາກາຍ. ກິນໄປອີກເລື້ອຍໆ ກິນໄປ ກິນໄປ ຮູ້ສຶກວ່າດີຂຶ້ນ. ໂອ້ ກິນເຂົ້າເລີ່ມແຊບ ແຕ່ກ່ອນຂົມປາກຂົມຄໍຢູ່. ເອົາໄປມາດີຂຶ້ນ ດີຂຶ້ນ. ໂອ້ ຮູ້ສຶກວ່ານອນຫຼັບດີ ກິນເຂົ້າກໍເລີ່ມແຊບ ເລີ່ມຫວານ. ຕໍ່ມາ ໂອ້ ສະຫວ່າງ. ນີ້ ການປະຕິບັດທຳກໍແບບດຽວກັນນະ. ຖ້າທ່ານໃດໄດ້ຕັ້ງໃຈປະຕິບັດທຳໄປແລ້ວນີ້ ທ່ານຮູ້ສຶກວ່າກິເລດທ່ານລົດລົງແນ່ນອນ. ລົດໃດ ລົດລົງໃດ ຈະບອກໃຫ້ໄດ໋. ອັນນີ້ເຮົາບໍ່ມີເວລາ ຫຼືວ່າເຮົາບໍ່ເຮັດເນາະ. ຄຳວ່າບໍ່ມີເວລາ ຄືວ່າບໍ່ເຮັດກໍແລ້ວກັນ ເພາະເວລາມັນມີຢູ່ຕະຫຼອດ 24 ຊົ່ວໂມງ. ເຮົາເຮັດວຽກເຮັດງານ ເຮົາກໍປະຕິບັດໄດ້. ເຮົາໃຊ້ສຽງຢູ່ ເຮົາໄຫວ້ພະສູດມົນຢູ່ ກໍປະຕິບັດໄດ້. ເພາະວ່າໃຊ້ ເຮົາມີສະຕິເດ້ ມີສະຕິໃນການເຮັດຫຍັງທຸກຢ່າງ. ເຮັດຫຍັງທຸກຢ່າງກໍຄືມີສະຕິໃນຂະນະທີ່ຄິດ ມີສະຕິໃນຂະນະທີ່ເວົ້າ ມີສະຕິໃນຂະນະທີ່ທຳ. ເພິ່ນມີຄຳຖາມວ່າ ຄົນປະຕິບັດກັບຄົນບໍ່ປະຕິບັດຕ່າງກັນຈັ່ງໃດ? ເພິ່ນບອກວ່າຕ່າງກັນຕົງຜູ້ໜຶ່ງມີສະຕິກັບຜູ້ໜຶ່ງບໍ່ມີສະຕິ. ຜູ້ປະຕິບັດທຳມີສະຕິ ຜູ້ບໍ່ປະຕິບັດທຳບໍ່ມີສະຕິ ເທົ່ານັ້ນເອງ. ນອກນັ້ນບໍ່ຕ່າງເລີຍເນາະ ບໍ່ໄດ້ຕ່າງເລີຍເດ້. ຊາວກຸລຸກໍດີ ຊາວເມືອງສາວັດຖີກໍດີ ເຂົາເປັນພະອະລິຍະບຸກຄົນຫຼາຍ. ເຂົາເອົາເວລາໃດມາປະຕິບັດ? ເຂົາເຮັດໄຮ່ເຮັດນາ ເຂົາທຳມາຄ້າຂາຍ ເຂົາຢູ່ນຳຄອບນຳຄົວ ແຕ່ເຂົາກໍບັນລຸທຳ. ເພາະຫຍັງ? ເພາະເຂົາປະຕິບັດທຳຢູ່ ເຂົາປະຕິບັດທຳຢູ່. ເຂົາເອົາເວລາໃດມາປະຕິບັດ? ເຂົາກໍເອົາເວລາເຂົາໄດ້ທຳງານໄປດ້ວຍ ປະຕິບັດໄປດ້ວຍ. ເນີ້ຍ ເຮັດອີ່ຫຍັງກໍໃຫ້ມີສະຕິ ຫຼືວ່າມີສະຕິໃນການເຮັດອີ່ຫຍັງທຸກຢ່າງ. ເນີ້ຍ ຄວບໄປ ຄວບຄູ່ກັນໄປ. ປັດຕາດກວາດຍູຖູສາລາກໍເຮັດໄປນຳ ຍ່າງເດີນໄປກໍປະຕິບັດໄປນຳ. ອາຈານນີ້ນະ ບໍ່ແມ່ນເວົ້າຄຸຍນະ ເວລາອາຈານບໍ່ໄດ້ລົມໝູ່ນະ ເວລາຍ່າງຜູ້ດຽວ ຈະຈະເລີນກຳມະຖານໄປນຳ ມີສະຕິໃນການຍ່າງ ຫຼືວ່າຊັ້ນກໍຈະເລີນພຸດທະຄຸນໄປ ເປັນຈັ່ງຊີ້ ບໍ່ໃຫ້ມັນວ່າງ ບໍ່ໃຫ້ມັນວ່າງເນາະ ເຮັດໄປຈັ່ງຊີ້ເນາະ. ນີ້ກໍຈະມີເວລາເນາະ ຖ້າເຮົາລໍໃຫ້ມັນວ່າງ ມັນເອົາເວລາຕອນໃດມັນວ່າງ? ຢາກຮູ້ວ່າຕອນວ່າງຕອນໃດ? ຕອນໃດຄືຕອນວ່າງ? ມັນບໍ່ມີເດ້. ໂອ້ຍ ນອນ ອ້າວ ນອນກໍບໍ່ມີເວລາຊະແລ້ວ. ຄວາມຈິງນອນກໍປະຕິບັດໄດ້ ກ່ອນຈະຫຼັບກໍປະຕິບັດໄປ ຫຼືຕື່ນມາກໍປະຕິບັດຕໍ່ເນື່ອງໄດ້ອີກ ຈັ່ງຊີ້ນະ. ເຮົາໄປອາບນ້ຳ ເຮົາກໍມີເວລາປະຕິບັດ ປະຕິບັດໄດ້ທຸກເວລາເນາະ ບໍ່ມີສະຖານທີ່ ບໍ່ມີເວລາ ຕ້ອງແບບນັ້ນ. ເອີ້ນວ່າປະຕິບັດທຳແບບມືອາຊີບ ບໍ່ແມ່ນມືສະໝັກຫຼິ້ນ. ຖ້າມືສະໝັກຫຼິ້ນເຮັດຈັ່ງໃດ? ໂອ້ ຕັ້ງເວລາໃສ່ເນາະ ຫຼືວ່າເວລາທີ່ເທົ່ານັ້ນ ເວລາເທົ່ານັ້ນ ຈັບໂມງຈັບຍາມ ນັ່ງມານັ່ງ ມານັ່ງມາຍ່າງເຮັດຄື ແລ້ວເວລາອອກຈາກນັ້ນຖິ້ມເລີຍ ຖິ້ມທັນທີເລີຍ ບໍ່ມີເຍື່ອມີໃຍ ຂາດໄປເລີຍ. ອັນນີ້ມືສະໝັກຫຼິ້ນ ປະຕິບັດເປັນເວລາເປັນສະຖານທີ່. ຖ້າປະຕິບັດມືອາຊີບ ບໍ່ມີເວລາ ບໍ່ມີສະຖານທີ່ ປະຕິບັດຢູ່ເລື້ອຍໆ ບໍ່ມີເຂົ້າກຳມະຖານ ບໍ່ມີອອກກຳມະຖານ ບໍ່ມີເລີຍ ແບບເນືອງນິດລຽນຕິດ ໄດ້ເວລາໄດ້ສະຕິມາຕອນໃດກໍປະຕິບັດໄປຕອນນັ້ນ ນຶກໄດ້ຕອນໃດກໍປະຕິບັດໄປຕອນນັ້ນ. ນີ້ ເວລາຫຼາຍ ເວລາຫຼາຍ ແລ້ວກໍບໍ່ຮູ້ ບໍ່ມີຜູ້ໃດຮູ້ວ່າເຮົາປະຕິບັດ ບໍ່ຮູ້ ເພາະວ່າເຮົາບໍ່ສະແດງອາການພິເສດອອກມາ ບໍ່ຄືພວກທີ່ແອບປະຕິບັດໃໝ່ ໂອ້ ຍ່າງຍ່ອງໆ ຍ່າງໆ ເນາະ ຄ່ອຍໆ ຍ່າງໄປ ແລ້ວກໍນັ່ງຕົວຕົງ ນີ້. ສຳລັບຜູ້ປະຕິບັດທີ່ໄດ້ທີ່ແລ້ວ ກໍຄືປະຕິບັດໄປເລີຍ ບໍ່ຕ້ອງມີທ່າມີທາງ ບໍ່ມີຮູບແບບຫຍັງໃດທັງສິ້ນ. ກຳມະຖານບໍ່ມີຮູບແບບເນາະ ມັນປະຕິບັດທຳທາງໃຈ ຈັ່ງຊີ້ນະ. ຖ້າເຮົາເຂົ້າໃຈແລ້ວກໍຊິບໍ່ຍາກເນາະ ປະຕິບັດໄປເລີຍ ເຮັດຫຍັງກໍປະຕິບັດໄປ ເຮັດແກງເຮັດຫຍັງ ເຮັດອາຫານກໍປະຕິບັດໄປ. ຄົນບັນລຸເພາະເຮັດແກງກໍມີເດ້. ພິກຂຸນີຜູ້ໜຶ່ງເນາະ ລາວເປັນຄາລະວາດ ລາວກໍ ລາວຄອບຜົວລາວ ລາວຜົວລາວບໍ່ໃຫ້ບວດ. ເຈົ້າມັນຍັງໜຸ່ມຢູ່ ຍັງງາມຢູ່ ວ່າຊີ້ ເຈົ້າຫັ້ນນະ ຂ້ອຍບໍ່ໃຫ້ບວດດອກ. ແລ້ວເຈົ້າກໍເຮັດອາຫານກິນແຊບ ຂ້ອຍກໍບໍ່ໃຫ້ບວດ. ເຈົ້າຍັງເປັນທາດຮັບໃຊ້ຂ້ອຍຢູ່ຊີ້ນະ ຂ້ອຍບໍ່ໃຫ້ບວດ. ເອີຍ ເສຍໃຈ ກໍໄປໄຫວ້ນາງປະຊາບໍດີໂຄຕະມີພິກຂຸນີເນາະ ວ່າ ຂ້ານ້ອຍນີ້ ຜົວຂ້ານ້ອຍບໍ່ໃຫ້ບວດ ເຮັດຈັ່ງໃດຄຸນແມ່? ເພິ່ນກໍບອກ ໂອ້ຍ ບໍ່ບວດກໍບໍ່ເປັນຫຍັງ ກໍປະຕິບັດໄປຢູ່ນຳເຮືອນນັ້ນແຫຼະ ເຮັດວຽກເຮັດງານປະຕິບັດໄປ. ໃນມື້ໜຶ່ງກໍຄ້າງໝໍ້ແກງຂຶ້ນເນາະ ກໍໃສ່ໄຟ ກໍນັ່ງປະຕິບັດໄປເນາະ. ປະຕິບັດໄປຈົນນ້ຳຮ້ອນເດືອດຂຶ້ນ ບອດໆ ແປດໆ ແລ້ວກໍຮ້ອນຂຶ້ນ ຟົດເດືອດຂຶ້ນເນາະ ແລ້ວກໍປະຕິບັດເບິ່ງໄປ ນ້ຳແຫ້ງລົງ ແຫ້ງລົງ ແຫ້ງລົງ ໄຟໄໝ້ໝໍ້ຈວາດເນາະ. ລາວນີ້ເຫັນອະນິດຈັງ ທຸກຂັງ ອະນັດຕາເດ້ ເຫັນຄວາມປ່ຽນແປງເດ້. ລາວເບິ່ງໄປນະ ມັນປ່ຽນແປງວ່າ ໂອ້ ນ້ຳເນາະ ແຕ່ກ່ອນກໍບໍ່ມີຫຍັງ ບໍ່ມີຟອດ ບໍ່ມີຟອງ ບໍ່ມີຈວດໆ ແຈະໆ ອັນນີ້ມັນອາຍຂຶ້ນ. ລາວກໍເຫັນຄວາມປ່ຽນແປງອະນິດຈັງ ທຸກຂັງ ອະນັດຕາ ຈົນໄຟໄໝ້ໝໍ້ນະ ຈວາດໄໝ້ເລີຍ. ກິເລດລາວກໍດັບທັນທີເລີຍເດ້. ລາວກໍໄດ້ບັນລຸເປັນພະອະນາຄາມີຕອນນັ້ນເລີຍເດ້. ເຫັນບໍ່ລະ? ເຮັດອາຫານກໍບັນລຸທຳໄດ້. ຂໍໃຫ້ມີສະຕິ ຂໍໃຫ້ປະຕິບັດທຳຢູ່. ໃກ້ຊິຕາຍກໍຢ່ານະ ເວລາໃກ້ຊິຕາຍ ງູກິນນະ ງູເຫຼືອມກິນນະ ສວບໆ ເຂົ້າໄປນີ້ນະ ນອນ ເພິ່ນປະຕິບັດທຳຢູ່ ຖາມງູສວບໆໆໆ ກືນໄປ ເພິ່ນກໍປະຕິບັດໄປ ປະຕິບັດໄປ ງູສວບຈົນຮອດຫົວ ພໍດີ ກ່ອນຈະຕາຍນະ ບັນລຸເປັນພະອະລະຫັນ ແລ້ວກໍຕາຍໄປ. ເອີ້ນວ່າຊີວິຕະສະມາສິດຖີ. ນີ້ ອົງໜຶ່ງເສືອກັດກິນເນາະ ເອົາຄາບໄປຂຶ້ນພຸ້ນ ໜ້າຜາກໍກິນໄປ ເພິ່ນກໍປະຕິບັດໄປ ປະຕິບັດໄປ ຈົນເນາະ ເສືອຈັບຫົວໃຈລາກອອກມາຂາດປົດ ກໍບັນລຸເປັນພະອະລະຫັນເລີຍ ເຫັນບໍ່? ບາງອົງກໍນອນປ່ວຍຢູ່ ໃກ້ຊິຕາຍແລ້ວ ໄດ້ບັນລຸເປັນພະອະລະຫັນກ່ອນຕາຍກໍມີ. ນີ້ ຂໍຢ່າງດຽວນະ ໃຫ້ທ່ານມີສະຕິຢູ່ທຸກເມື່ອ. ພຸດທະເຈົ້າຕັດແລ້ວ ວ່າຄົນທີ່ມີສະຕິຢູ່ສາມາດບັນລຸທຳໄດ້ທຸກເມື່ອ. ຄົນປະຕິບັດທຳນີ້ນະ ມີຄຳຖາມວ່າປະຕິບັດທຳດົນປານໃດ? ເພິ່ນຕອບວ່າບໍ່ດົນ ບໍ່ດົນ. ນີ້ຄືການເດີນທາງນະ ຖ້າເຮົາເດີນ ຕັ້ງໃຈເດີນທາງໄປ ບໍ່ດົນຮອດເດ້ ເປັນຈັ່ງຊັ້ນເດ້. ເພາະວ່າມັນເຂົ້າທາງແລ້ວເດ້. ຍົກເວັ້ນວ່າບໍ່ເດີນນີ້ ບໍ່ຮອດ ເປົ້າໝາຍມັນບໍ່ໄດ້ຂະຫຍັບ ບໍ່ໄດ້ເຄື່ອນເດ້ ບໍ່ໄດ້ໃກ້ເດ້. ອັນນີ້ຖ້າຜູ້ໃດເດີນຫາເປົ້າໝາຍນີ້ນະ ສົມມຸດເຮົາຈາກຜານ້ຳຍ້ອຍມາທົ່ງສະຫງັນນີ້ ເຮົາຕັ້ງເປົ້າແລ້ວ ເຮົາກໍຄ່ອຍເດີນໄປເດີນໄປນີ້ ຮອດບໍ່ລະ? ບໍ່ດົນຮອດແລ້ວ. ອາຈານຈັບໂມງເບິ່ງນີ້ ບໍ່ໄດ້ດົນໃດນະ ບໍ່ໄດ້ດົນເລີຍ. ຖ້າຍ່າງອີ່ຫຼີບໍ່ດົນ ຊົ່ວໂມງປາຍຮອດແລ້ວ. ນີ້ ເຫັນບໍ່ລະ? ມັນມີເປົ້າແບບນີ້. ສະນັ້ນຜູ້ໃດປະຕິບັດທຳນີ້ ເທົ່າກັບເດີນທາງໄປສູ່ພະນິບພານເດ້. ຄືເຮົາຍ່າງໄປສູ່ເປົ້າໝາຍນີ້ເດ້. ເຮົາປັກໝຸດໄວ້ເນາະ ມື້ນີ້ເຮົາປັກໝຸດໄວ້ທີ່ ຖ້ຳໃຫຍ່ນີ້ ເຮົາປັກໝຸດໄວ້ແລ້ວ ເຮົາຍ່າງໄປທາງ ບໍ່ຫຼົງເດ້ ເຖິງເດ້ ເຖິງແນ່ນອນເດ້ ບໍ່ດົນ ເຖິງລະ. ຄຳວ່າບໍ່ດົນໃນທີ່ນີ້ ຄືວ່າມັນໄວກວ່າຄົນທີ່ບໍ່ເດີນນະ ມັນໄວກວ່າຫຼາຍ. ມັນຫຍໍ້ສັງສາລະວັດໄດ໋ ປະຕິບັດທຳນີ້ນະ ເຮັດໃຫ້ກິເລດມັນຫຼຸດນ້ອຍຖອຍລົງ ມັນບໍ່ໄດ້ປັດໄຈເດ້. ຄົນມີສະຕິຢູ່ກັບປັດຈຸບັນນີ້ ກິເລດບໍ່ໄດ້ປັດໄຈເດ້ ແຕ່ວ່າສະຕິສະມາທິນີ້ໄດ້ປັດໄຈເນາະ. ສະນັ້ນນີ້ ຖ້າໄດ້ນ້ອມພະພຸດທະພົດບົດນີ້ມາເນາະ ຄືທຳມະພະພຸດທະເຈົ້າທັງໝົດທັງມວນນີ້ນະ ລົງມາໃນຄວາມບໍ່ປະໝາດໂຕດຽວ. ຄວາມບໍ່ປະໝາດກໍຄືມີສະຕິໂຕດຽວເທົ່ານັ້ນ. ທຳມະພະພຸດທະເຈົ້າມີເທົ່ານີ້ ແຕ່ວ່າຂະຫຍາຍອອກໄປແລ້ວຫຼາຍ 84,000 ພະທຳມະຂັນ ແຕ່ວ່າຫຍໍ້ລົງມາຄືໂຕດຽວໂຄໂລ. ເຮັດຈັ່ງໃດຊິມີສະຕິ? ກະຝຶກຕົວະ ຝຶກມີສະຕິ. ເອົາອີ່ຫຍັງມາເປັນອາລົມລະ? ເອົາລົມຫາຍໃຈກໍໄດ້ ເອົາອິລິຍາບົດສີ່ກໍໄດ້ ເອົາພຸດທະຄຸນ ເອົາອີ່ຫຍັງຫຼາຍໆຢ່າງເນາະ ເອົາມາເປັນອາລົມໄດ້ ມາຝຶກນະ ໃຫ້ຈິດເຮົາຢູ່ກັບປັດຈຸບັນ ສະຕິສະມາທິມັນຈະເກີດຂຶ້ນຈັ່ງຊີ້ນະ. ທ່ານັ້ນນີ້ໄດ້ ທຳມະພະພຸດທະເຈົ້ານີ້ເວົ້າຍາວກໍຍາວເດ້ ຂອງສັ້ນໆນີ້ສ່ຳມາຍາວຍວດຍິ່ງ ເພິ່ນວ່າ ຍວດຍິ່ງແທ້ສ່ຳມາສັ້ນງ່າຍດາຍ ຜູ້ໃດຮູ້ໄດ້ເວົ້າສູ່ກັນຟັງ ພະເທວະດາອິນພົມຈະຍົກມືຍໍຍ້ອງເນາະ. ເພິ່ນເວົ້າໃນນີ້ຄຳກອນເພິ່ນນະ ນ້ອຍໆແຕ່ວ່າຍາວ ຍາວແຕ່ວ່າສັ້ນ ຄືຈັ່ງຊີ້ລະ ສັ້ນໆ ສະຕິຕົວດຽວຈົບເລີຍເນາະ. ແຕ່ວ່າຍາວກໍຂະຫຍາຍໄປ ບໍ່ມີທີ່ສິ້ນສຸດ ທຳມະພຸດທະເຈົ້າບໍ່ມີທີ່ສິ້ນສຸດ 84,000 ທຳມະຂັນນີ້ຍັງເລັກນ້ອຍ ເທົ່າກັບກຳມືໜຶ່ງຂອງເພິ່ນ ເພິ່ນວ່ານະ ໃບໄມ້ໃນກຳມືເທົ່ານັ້ນ. ທຳມະທີ່ພະເຈົ້າບໍ່ໄດ້ເອົາມາຕັດນີ້ມັນຫຼາຍ ບໍ່ມີ ນັບບໍ່ຖ້ວນເດ້. ສະນັ້ນເຮົາເອົາແຂນໆ ຄຸນໆ ເອົາຫົວໃຈເລີຍເນາະ ເອົາຫົວໃຈພະສາສະໜາ ທີ່ພະພຸດທະເຈົ້າຕັດ 45 ພັນສານີ້ນະ ບໍ່ແມ່ນທຳມະດາ ເນັ້ນເລີຍ ຢ່າປະໝາດເດີ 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 ສັ່ງຄຳສັ່ງເສຍຂອງພະສຳມາສຳພຸດທະເຈົ້ານີ້ສັກສິດຫຼາຍເນາະ. ຖ້າຜູ້ໃດໄດ້ນ້ອມນຳມານີ້ ສາມາດບັນລຸມັກຜົນນິບພານໄດ້ຕະຫຼອດເວລາ. ສະນັ້ນມື້ນີ້ກະເນາະ ກະໂອວາດພໍຫອມປາກຫອມຄໍ ເອົາເລັກໆນ້ອຍໆ ພໍໄດ້ໃຈຄວາມ. ຂໍອະນຸໂມທະນາສາທຸກັບຄະນະຄູບາອາຈານ ສາມະເນນ ພໍ່ຂາວແມ່ຂາວ ຕະຫຼອດເຖິງເຈົ້າພູມເຈົ້າທີ່ທີ່ມາຮັບຟັງທຳມະເທດສະໜາໃນມື້ນີ້. ກໍຂໍທ່ານນັ້ນເປັນຜູ້ມີສະຕິ ມີສະມາທິ ມີປັນຍາ ສາມາດຮູ້ແຈ້ງແທງຕະຫຼອດພະສັດທຳຄຳສອນພະພຸດທະເຈົ້າ ແລ້ວກໍນຳຕົນໃຫ້ພົ້ນທຸກ ເຖິງສຸກອັນໄພບູນ ຄືມັກຜົນນິບພານເບິດທຸກທ່ານທຸກຄົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ເອົ້າ ມີນ້ຳຮ້ອນນ້ຳອຸ່ນກໍເອົາມາສຸມກັນບາດນີ້. ຜູ້ໃດມີຈະຕຸມະທຸກໍເອົາມາ ໂອ້ຍ ເອົາມາຈຳໜ່າຍຊະ. ໂອ້ຍ ໜາຍເດ້ ຖືມາໄປ ຮະ ລືມຖືມາ. ໂອ້ຍ ນະ ຈັ່ງຊີ້ແຫຼະ ຕອນນັ້ນຢາກເບົາຊັ້ນ ບໍ່ເອົາມາຈຳໜ່າຍ. ມີແຕ່ກາເຟ ຈັ່ງໃດບໍ່ທັນໄດ້ສະແດງ ກໍນິມົນສະແດງ. ບັນເຕ ບໍ່ມີເລື່ອງການ ມັນເປັນການຄົ້ນຄວ້າ.